ເສດຖະສາດແບບງ່າຍໆ. ກິດຈະກຳດ້ານເສດຖະກິດ. ປູ່ຍ່າຕາຍາຍຂອງພວກເຮົາໄດ້ສ້າງສາເສດຖະກິດຂຶ້ນມາ. ພວກເຮົາຈະຕ້ອງສົ່ງເສີມເສດຖະກິດ. ເສດຖະກິດຢູ່ໃນທາງທີ່ເສື່ອມໂຊມ. ເສດຖະກິດພວມຈະເລີນຮຸ່ງເຮືອງ. ແຕ່ຢູ່ໃນໂລກນີ້ອັນໃດຄືເສດຖະກິດກັນແທ້? ນີ້ແຫຼະເສດຖະກິດ, ຜູ້ຄົນພວມຊື້ຂາຍສິນຄ້າ. ນີ້ກໍແມ່ນເສດຖະກິດ. ດ້ວຍເງິນອາກອນທີ່ເກັບຈາກປະຊາຊົນ, ລັດສາມາດສ້າງບ້ານເຮືອນ, ໂຮງຮຽນ, ຖະໜົນຫົນທາງ. ແລະ ນີ້ກໍແມ່ນເສດຖະກິດ. ຜູ້ຄົນຊື້ປະກັນໄພໃຫ້ຕົວເອງ ແລະ ຄອບຄົວ. ຖ້າໂຊກບໍ່ດີມີອັນເປັນໄປ, ພວກເຂົາກໍຈະບໍ່ຖືກປ່ອຍໃຫ້ຢູ່ໂດຍບໍ່ມີເງິນ. ແມ່ນແລ້ວ, ນີ້ກໍແມ່ນເສດຖະກິດ. ຄົນຂາຍເຄື່ອງພວມຈັດສົ່ງເຄື່ອງຂອງທີ່ຜະລິດຈາກໂຮງງານ ຫຼື ຈາກໄຮ່ນາຮົ້ວສວນ, ແລ້ວຂາຍສິນຄ້າເຫຼົ່ານີ້ໃຫ້ພໍ່ຄ້າ ແລະ ນາຍຊ່າງ, ຊຶ່ງຈະນຳໄປຂາຍຕໍ່ ຫຼື ເອົາໄປນຳໃຊ້. ເສດຖະກິດກວມເອົາຫຼາຍໆສິ່ງເຊັ່ນ ການຂົນສົ່ງທາງເຮືອ, ທາງລົດໄຟ ແລະ ທາງບົກ. ລົດແມ່ນໜຶ່ງໃນພາຫະນະຂອງການຂົນສົ່ງ. ລົດກໍແມ່ນສິນຄ້າວາງຂາຍຄືກັບສິນຄ້າອື່ນໆ. ນີ້ພວມຜະລິດລົດ, ຜູ້ຜະລິດຕ້ອງຄິດໄລ່ຄັກແນ່ວ່າຈະດຳເນີນການໄດ້ແນວໃດ. ແນ່ນອນ, ລາວຢາກໃຊ້ວັດສະດຸໃຫ້ໜ້ອຍສຸດເທົ່າທີ່ຈະເຮັດໄດ້, ຄືບໍ່ໃຊ້ເຫຼັກ, ສີ ຫຼື ແຮງງານໃຫ້ຫຼາຍເກີນ. ລາວຢາກຜະລິດສິນຄ້າໃຫ້ຫຼາຍສຸດ ແລະ ມີຄຸນນະພາບດີສຸດເທົ່າທີ່ຈະເຮັດໄດ້, ເພື່ອໃຫ້ມີລາຍໄດ້ສູງສຸດເທົ່າທີ່ຈະເປັນໄປໄດ້. ນີ້ແມ່ນຄຸນລັກສະນະພື້ນຖານອັນໜຶ່ງຂອງເສດຖະກິດ. ນີ້ກໍແມ່ນເສດຖະກິດຄືກັນ. ຜູ້ທີ່ໂຊກດີມີເງິນຫຼາຍເຫຼືອຖົງ ກໍສາມາດເອົາໄປຝາກທະນາຄານກິນດອກເບ້ຍ. ແນ່ນອນ, ລາວສາມາດເກັບມ້ຽນເງິນໄວ້ກ້ອງໝອນຢູ່ບ້ານກໍໄດ້, ແຕ່ເງິນນັ້ນຈະບໍ່ແຕກດອກອອກຜົນຫຍັງ. ນັ້ນໝາຍວ່າ ໃນທາງເສດຖະກິດ, ການເອົາເງິນຝາກທະນາຄານກໍແມ່ນແນວຄິດທີ່ດີ. ສິ່ງທີ່ໃຊ້ກັບບຸກຄົນໄດ້ກໍໃຊ້ກັບລັດ, ໃຊ້ກັບພົນລະເມືອງໝົດປະເທດໄດ້ຄືກັນ, ຊຶ່ງເອີ້ນວ່າເສດຖະກິດແຫ່ງຊາດ. ສິ່ງໃດຈະດີກວ່າສຳລັບປະເທດຈະຜະລິດເຄື່ອງຈັກ ຫຼື ຈະເຮັດທຸກໆສິ່ງໃຫ້ຫຼາຍຂຶ້ນສຳລັບການຜະລິດກະສິກຳ? ສິ່ງໃດຈະສ້າງລາຍໄດ້ໃຫ້ປະເທດຊາດໂດຍລວມຫຼາຍກວ່າ? ຫຼື ແມ່ນຫຍັງເຮັດໃຫ້ເສດຖະກິດຂອງຊາດດີຂຶ້ນ? ສ້າງທາງລົດໄຟມີຜົນດີຕໍ່ເສດຖະກິດຫຼາຍກວ່າສ້າງເຮືອນຊານ ຫຼື ສ້າງໂຮງພະຍາບານບໍ? ຫຼື ສ້າງໂຮງຮຽນບໍ? ຫຼື ກ່ອນອື່ນໝົດຈະຕ້ອງເລັ່ງໃສ່ການສ້າງຖະໜົນຫົນທາງບໍ? ຫຼືວ່າເປັນຫຍັງບໍ່ສ້າງທຸກຢ່າງພ້ອມກັນ? ນັ້ນຄືຊິດີ. ສິ່ງເຫຼົ່ານີ້ຈຳເປັນ ແລະ ມີເຫດຜົນທາງເສດຖະກິດ, ແຕ່ເປັນໄປບໍ່ໄດ້ທີ່ຈະເຮັດທຸກສິ່ງພ້ອມກັນຕາມທີ່ຕ້ອງການ, ບໍ່ວ່າໃນຖານະສ່ວນບຸກຄົນກໍຄືລັດ, ຍ້ອນບໍ່ມີເງິນ ຫຼື ບໍ່ມີສະຖານທີ່ພຽງພໍ. ທີ່ຈິງແລ້ວ, ດິນຕອນໜຶ່ງສາມາດສ້າງໄດ້ພຽງຢ່າງດຽວ, ບໍ່ໂຮງພະຍາບານກໍຖະໜົນເທົ່ານັ້ນ, ບໍ່ສາມາດສ້າງໄດ້ທັງສອງຢ່າງ. ແລະ ນັ້ນແມ່ນອີກຄຸນລັກສະນະໜຶ່ງຂອງເສດຖະກິດ, ຊຶ່ງກໍແມ່ນຄວາມມີຢ່າງຈຳກັດຂອງຊັບພະຍາກອນ. ລອງເບິ່ງວ່ານີ້ໝາຍເຖິງຫຍັງ? ປ່າໄມ້ບໍ່ໄດ້ມີຢູ່ຕະຫຼອດໄປ. ບໍ່ມື້ໃດກໍຕ້ອງມື້ໜຶ່ງ ຕົ້ນໄມ້ຈະຖືກຕັດໄປໝົດ, ເວັ້ນແຕ່ວ່າຈະມີການປູກຂຶ້ນໃໝ່. ໃນບາງເຂດ, ຕົ້ນໄມ້ໄດ້ກາຍເປັນຂອງຫາຍາກຫຼາຍ, ຈົນເກືອບຈະບໍ່ມີໄມ້ພໍປຸກເຮືອນໄດ້ແມ້ແຕ່ຫຼັງດຽວ. ພວກເຮົາເອີ້ນສະພາບນີ້ວ່າຂາດເຂີນໄມ້. ໃນເຂດທີ່ນ້ຳເປັນຂອງຫາຍາກ, ບໍ່ມີໃຜຈະຄິດຝັນເຖິງການໄດ້ນອນອາບນ້ຳໃນອ່າງ ຫຼື ປ່ອຍໃຫ້ເດັກນ້ອຍພາຍເຮືອຫຼິ້ນຢູ່ນ້ຳ. ຢູ່ບ່ອນທີ່ຂາດເຂີນນ້ຳ, ນ້ຳໄດ້ກາຍເປັນສິນຄ້າທີ່ມີຄ່າ. ລາຄາແພງ, ເປັນສິ່ງທີ່ຈະຕ້ອງນຳໃຊ້ດ້ວຍຄວາມລະມັດລະວັງ ແລະ ປະຢັດມັດທະຍັດ. ສິ່ງໜຶ່ງທີ່ຢູ່ບ່ອນໃດກໍຫາໄດ້ຍາກ, ນັ້ນແມ່ນເງິນ. ດັ່ງນັ້ນ, ເງິນແມ່ນສິ່ງທີ່ຈະຕ້ອງນຳໃຊ້ຢ່າງປະຢັດມັດທະຍັດຢູ່ສະເໝີ. ນັກທຸລະກິດໃຊ້ເງິນຊື້ເຄື່ອງຈັກ, ຊຶ່ງສາມາດເຮັດໃຫ້ເກີດມີການຜະລິດສິນຄ້າໃນໂຮງງານຂອງລາວ. ແຕ່ຖ້າລາວເປັນນັກທຸລະກິດທີ່ສະຫຼາດ, ລາວຈະຊື້ເຄື່ອງຈັກກໍຕໍ່ເມື່ອມັນມີຜົນດີໃນທາງເສດຖະກິດ. ຫຼືເວົ້າແບບໜຶ່ງ, ເມື່ອເງິນທີ່ໄດ້ຈາກການຜະລິດສິນຄ້າຫຼາຍກວ່າເງິນທີ່ຊື້ເຄື່ອງຈັກ ບວກກັບຄ່າແຮງງານຂອງກຳມະກອນ. ຜູ້ນີ້ເວົ້າວ່າ ລາວບໍ່ສົນໃຈເລື່ອງເສດຖະກິດ, ລາວບໍ່ຢາກປະຢັດ, ຫຼືມານັ່ງຄິດວ່າ ແມ່ນຫຍັງໃຫ້ຜົນດີທາງເສດຖະກິດ ຫຼືອັນໃດເປັນສິ່ງທີ່ຫາຍາກ. ແຕ່ລາວສາມາດເບິ່ງຂ້າມເລື່ອງນີ້ໄດ້ບໍ່? ລອງເບິ່ງເລິກກວ່ານີ້. ລາວຕຶກເບັດເອົາປາລາວເອງ. ລາວລ້ຽງງົວເພື່ອເອົານົມ ແລະ ຊີ້ນ ແລະ ປູກພືດທີ່ຈຳເປັນເພື່ອລ້ຽງຕົວລາວເອງ. ນັ້ນໝາຍຄວາມວ່າລາວສາມາດປະເລື່ອງເສດຖະກິດໄດ້ບໍ່? ແນ່ນອນ, ປະບໍ່ໄດ້. ເພາະທຳມະດາແລ້ວ, ລາວຈະຕ້ອງນຳໃຊ້ຊັບພະຍາກອນຂອງລາວຢ່າງປະຢັດມັດທະຍັດ. ລາວຈະຕ້ອງເບິ່ງແຍງດູແລຮົ້ວສວນ ແລະ ສັດລ້ຽງຂອງລາວ. ບໍ່ດັ່ງນັ້ນ, ລາວຈະມີບໍ່ພໍກິນ. ແລະ ຖ້າລາວບໍ່ຮັກສາເບັດ ແລະ ແຫໃຫ້ດີ, ລາວຈະບໍ່ສາມາດຫາປາໄປໄດ້ດົນ. ແຕ່ທັງໝົດທີ່ລາວເຮັດມານີ້ ກໍແມ່ນສ່ວນໜຶ່ງຂອງເສດຖະກິດ, ສ່ວນໜຶ່ງຂອງເສດຖະສາດ, ຊຶ່ງກໍຄືການນຳໃຊ້ຊັບພະຍາກອນທີ່ຫາຍາກຢ່າງມີເຫດມີຜົນ ແລະ ມີປະສິດທິພາບ.